ສະບາຍດີເບິດທຸກຄົນເນາະ. ໂອ້ ບໍ່ໄດ້ອອກຢູທູບນີ້ເດືອນໜຶ່ງແລ້ວເດ້ ເພາະວ່າບໍ່ມີເວລາເນາະ. ແລ້ວມື້ນີ້ຊິຖ່າຍຢູທູບມື້ນີ້ນະ ຊິໄປກິນຮ້ານອາຫານຫຍັງກໍ Viet Crave ຫວາ? Crave. Viet Crave ຢູ່ອັນນ່າ Smithfield, Rhode Island ເພາະວ່າ Grand Opening ເດືອນແລ້ວນີ້ ຮ້ານອາຫານຫວຽດຫັ້ນລະ ແຕ່ວ່າບໍ່ເຄີຍໄປກິນຈັກເທື່ອ. ເຂົາເຈົ້າວ່າປາເຕ້ຢູ່ຫັ້ນແຊບ ເລີຍຊິໄປກິນຕອນ lunch time ລອງເບິ່ງ. ເຂົາເຈົ້າວ່າມີຟອກ ມີເຝີ ແລ້ວກໍມີປາຕອກປາເຕ້ ກໍມີ egg roll egg roll ອາຫານຫວຽດຫັ້ນລະ. ໄປກັບສາວແຫຼບ້ານນານີ້. ທາງຢູ່ Rhode Island ນີ້ໃບໄມ້ຫຼົ່ນເບິດແລ້ວເນາະ ເພາະມັນເປັນ fall season ອັນນີ້ນະ. ໃບໄມ້ຫຼົ່ນເບິດ. ຈັກໜ້ອຍໝ່ອງ 3 ອາທິດບໍ່ເດືອນໜຶ່ງນີ້ກໍ snow ຕົກແລ້ວ. ເພາະດຽວນີ້ມັນເຄິ່ງກາງເດືອນ 11 ເດືອນ 12 ກໍຢາກເລີ່ມ snow ເດ້ຈັກໜ້ອຍນະ. ຮອດຮ້ານອາຫານແລ້ວເນາະ ເປັນພລາຊານະ 20 ນາທີຈາກເຮືອນເນາະ ຢູ່ Smithfield ນີ້ ຮ້ານນີ້ Viet Crave Vietnamese Cuisine ຊັ້ນນະ. ເອົາ ຊິເຂົ້າໄປ check it out ລອງເບິ່ງ. ຮ້ານອາຫານນ້ອຍໆ ຊັ້ນນະນີ້ ມີໝ່ອງນັ່ງກິນກະນ້ອຍໆ ນີ້ ນີ້ກະໝ່ອງ take order ຊິກິນຫຍັງ order ຢູ່ນີ້ແຫຼະນີ້. ແລ້ວກະຊອກນັ່ງກິນບັດນັ້ນ. order ແລ້ວ ແລ້ວມາຮອດໂຕະເນາະ ບັດນີ້ເນາະ ນັ່ງກິນຢູ່ເກນີ້ນະ. ເອົາ ຮ້ານອາຫານກໍບໍ່ໃຫຍ່ດອກ ນ້ອຍໆ ຊິໝ່ອງຫ້າໂຕະນີ້ລະ. ສ່ວນຫຼາຍກໍຄົນມາ order to go. ອາດຊິຊີມເຝີ ກາກໍເອົາເຝີເນາະ combo ຂ້ອຍກໍເອົາເຝີຄືກັນ ແລ້ວກໍ two banh mi, the regular, you know, to go. ໂອ້ຍ ຫິວເຂົ້າ ມານີ້ໝ່ອງກາຍ 15 ນາທີແລ້ວ ນັ່ງຖ້າ ກະຄົນ dine in ນີ້ກໍມີແຕ່ສອງໂຕະນະ ສາມໂຕະກໍໝົດຂ້ອຍ. ເພາະວ່າມີຫຍັງ ສອງຜົວເມຍເຮັດຄຸກຢູ່ຫັ້ນ ແລ້ວກໍມີຜູ້ນ້ອຍໆ ເຮັດຢູ່ທາງໜ້າຫັ້ນ front desk ອັນ take order ບໍ່ມີເຊຟ ບໍ່ມີຫຍັງມາຊ່ອຍເຮົາ. ເປີດຮ້ານອາຫານຈັ່ງໃດອັນນີ້ນະ ທຳມະດາກໍເປີດມາເດືອນໜຶ່ງແລ້ວ ທຳມະດາກໍ ໂອ້ ວ່າຄົນເຂົ້າດີເນາະ ຄົນມາກິນດີ ຄົນມາ order to go ດີຫຍັງນະ ເອົາຄົນມາຊ່ອຍຈັກຄົນສອງຄົນ. ອັນນີ້ລະສອງຜົວເມຍຄຸກຢູ່ຫັ້ນ ມັນກໍຈະໄປທັນມັນນີ້ນະ. ໂອ້ ບໍ່ໄດ້ເລື່ອງເລີຍຮ້ານອາຫານນີ້ ຫິວເຂົ້າ ນັ່ງທ້ອງຮ້ອງໂຈກໆໆໆຢູ່ 20 ກວ່ານາທີແລ້ວຍັງບໍ່ໄດ້. ໂອ້ຍ ບໍ່ໄດ້ດອກ ລາບຕາຍລະ ຄືຊິບໍ່ມາອີກແລ້ວ. ຂ້ອຍເອົາມາຊີມເທື່ອດຽວນີ້ລະ. ເພາະວ່າສອງຜົວເມຍເຮັດຢູ່ເຮັດກິນອັນນີ້ໃນ kitchen ແລ້ວເມກາລະຫຼັ່ງເຂົ້າມາ ຫຼັ່ງເຂົ້າມາ order to go ແລ້ວເຮັດຊິທັນ. ຜູ້ຖ້າກໍຖ້າກິນຢູ່ນີ້ຢູ່. ໂອ້ຍ ລອງເບິ່ງ ຊິຖ້າຊີມອາຫານວ່າຊິກຸ້ມຄ່າບໍ່ ມານັ່ງຖ້າຢູ່ນີ້ 20 ກວ່ານາທີແລ້ວນີ້ ຍັງບໍ່ໄດ້ກິນນີ້. ຈາກຊິເລີກການມາເນາະ ຫິວລາວກໍໄດ້. ໂອ້ ເປັນຕາອີ່ຕົນລາວຢູ່ນີ້ນະ. ຈັກໜ້ອຍໄດ້ກິນແນ່ don't worry. Yeah, hopefully it's worth it. Hopefully ວ່າອາຫານເຝີເຂົາເຈົ້າແຊບເນາະ ຈັ່ງກຸ້ມ ມານັ່ງຖ້າໝ່ອງດົນໆ. ໂອ້ຍ ລາບແລ້ວ ແນວປອກແນວປຸງກໍບໍ່ມີນະພຸ້ນນະ. ໂອ້ຍ ເຄິ່ງຊົ່ວໂມງໄດ້ນ້ຳສອງອັນນີ້ ອາຫານຍັງບໍ່ໄດ້ມາ. ໂອ້ຍ ເຂົາເຈົ້າຊິເສຍ customer ເດີ ຢູ່ຮ້ານອາຫານນີ້ເດີ ເພາະວ່າໃຜຊິມານັ່ງ ມີເວລາມານັ່ງຖ້າຢູ່ນີ້ເປັນເຄິ່ງຊົ່ວໂມງຍັງບໍ່ໄດ້ອາຫານ. ຄົນນ້ອຍໆໜຶ່ງຢູ່ໃນຮ້ານນີ້ກໍໄດ້. ເຝີຂ້ອຍ large ນີ້ ຖ້ວຍນ້ອຍໆໜຶ່ງ large ນະ. ຂອງການີ້ extra large ນີ້ ສັກກະ large ນະ ສັກກະ large ຄັນຢູ່ເຝີຮ້ອນນະ. ເບິ່ງແມ່ຂອງປຸງນີ້ນະ ຕາຍ ບໍ່ມີແນວ ບໍ່ມີອັນຄົບເລີຍ. Soy sauce and sugar ມາແລ້ວບັດນີ້ເນາະ. Is that all you guys need? Yes, thank you. ເບິ່ງແມ່ນີ້ ນ້ຳຕານ ມັນບໍ່ມີເລີຍ ນ້ຳຕານກັບອັນນ່າ ແມ່ນຫຍັງນີ້ ສະອິ້ວ. ອັນນີ້ແມ່ນສີລາຊາກັບນ້ຳຫອຍ. ຕາຍ ຮ້ານເຝີຈັ່ງໃດອັນນີ້ນະ. ຄັນນ້ຳໝອກ ຄັນນ້ຳແມ່ນແນວປຸງກໍບໍ່ມີເບິດຊ້ຳ ອັນນີ້ມີແຕ່ເທົ່ານີ້ນີ້. ບັກນາວກໍບໍ່ມີ ຊິໄດ້ຂໍບັກນາວໄດ້ນີ້ເຮີ້ຍ. ຂອງປຸງມັນມີແຕ່ເທົ່ານີ້ ຢູ່ໃນກັບຊ້ຳ ອັນນີ້ ສີລາຊາກັບນ້ຳຫອຍ ໃສ່ສີລາຊາກັບນ້ຳຫອຍ. ອັນນີ້ແມ່ນອັນນ່າ soy sauce ແຕ່ວ່າ soy sauce ອັນບໍ່ໃສ່ແລ້ວ ຂ້ອຍຊີມນ້ຳ ມັນອັນນັ້ນລະ ນົວດີເນາະ ກໍ not bad ນົວດີຢູ່ນະ. ນີ້ແນວປຸງນະ ນີ້ລະ ກັບບັກນາວ ບັກນາວກໍຍັງບໍ່ແມ່ນນີ້ນະ. ໂອ້ ບໍ່ໄຫວແລ້ວ. ວຍນ້ອຍໆໜຶ່ງໃຫ້ ສຳລັບ small ຄັນແມ່ນຢູ່ຮ້ານອື່ນແມ່ນ small. ກິນໄປຊັ້ນແຫຼະ ບໍ່ໄດ້ມາຮອດເລີຍ ຄືກິນໄປ. ມີລູກສອນລູກຊີ້ນ ຊີ້ນມົນຢູ່ໃນນີ້ນະ. ລູກຊີ້ນມັນມີໝ້ອງສອງປຽງ. ໂອ້ຍ ຮ້ານນີ້ຈະແມ່ນຂີ້ຖີ່ເວີຍ ເບິ່ງນ້ຳຕານຫັ້ນນະ. ບັກນາວກໍສອງປຽງ ເບິ່ງຊີລິໂອໂຢນີ້ ກ້າຂໍນີ້ ເອະແຍະໜຶ່ງ ຕາຍ ບໍ່ຮອດບ່ວງ ບໍ່ໄດ້ຮອດບ່ວງຊ້ຳ ຕາຍ ໂອ້ຍ ຕາຍ ໄດ້ຂູດເອົາ ໄດ້ຂູດເອົາ. ອໍ ຂອງປຸງເພິ່ນນີ້ກໍໄດ້ ໂອ້ຍ ຂອງປຸງເພິ່ນນັ້ນກໍໄດ້ໃສ່ກັບນ້ອຍໆໜຶ່ງມາ. ໂອ້ຍ ຊິໄປກວ້າງໄກຢູ່ບໍ່ຮ້ານນີ້ນະ ຄືວ່າເປັນຈັ່ງໃດນີ້ ຄືພິລຶກພິລຳແທ້. ທຳມະດາຫວຽດເຂົາເຈົ້າເຮັດໃຈໃຫຍ່ໃດ໋ ຮ້ານອາຫານໂຕນີ້ມາເຮັດແຄບ ມາເຮັດຂີ້ຫຼາຍນະ ມາເຮັດຂີ້ຖີ່ນະ ເຮັດປອມ. ແຕ່ອີ່ຕົນເມກາຢູ່ ນັ່ງຈົນນ້ຳລາຍອອກໆຢູ່ ມານັ່ງຖ້າກາຍເຄິ່ງຊົ່ວໂມງ ແນມໄປໂຕະນັ້ນໂຕະນີ້ກໍກືນນ້ຳລາຍອອກໆໄດ້ ເຂົາເຈົ້າວ່ານະ. ເອົາ ເຮົາກິນກ່ອນລະ ເຮົາໄດ້ກ່ອນເລີຍ. ກິນໄປດົນໜ້ອຍແຮງເຂັ້ມເຂົ້າເຂັ້ມເຂົ້າ ອັນນີ້ນ້ຳນີ້ກໍໄດ້ ຕອນນີ້ກໍໄດ້ ໂອ້ໂຫ. ອັນນີ້ກໍ ໂອ້ຍ ມັນກໍຄົນລະເລເວວກັບເຝີຮ້ອນໄປ ໄປປຽບທຽບໃສ່ເຝີຮ້ອນມັນຈະເປັນໄງ ອັນນີ້ມັນບໍ່ໄດ້ເລື່ອງ ອັນນີ້ ປຸງຈັ່ງໃດກໍບໍ່ແຊບ ປຸງຈັ່ງໃດກໍບໍ່ແຊບຫວາ ມາຮ້ານຜິດແລ້ວ ຊິມາຊີມຮ້ານຜິດແລ້ວໝໍເຮົານີ້. Gotta try everything. Yeah ຕ້ອງໄດ້ລອງ try ມັນເນາະ. ເປັນຈັ່ງໃດຄຳນະບິນນະ? ເປັນນ້ຳຫິວ. ໂອເຄຫວາ ເປັນນ້ຳຫິວຫວາ? ຊີ້ນກໍຍັງແຂງໆຢູ່ ຊີ້ນນີ້ກໍໄດ້ ບໍ່ມີອ່ອນ ບໍ່ມີໂອນເດີ. ລູກຊີ້ນນະ ປາດສອງປຽງເອງເງະສ່ຳນີ້ນະນີ້ ຕາຍ. ແຊບບໍ່ແຊບກໍຍ່ອງເຂົ້າໄປ ເພາະວ່າຫິວເຂົ້າແລ້ວເດ້ເຈົ້າ ຫາສິລະການມານີ້ຫິວເຂົ້າໄດ້ກາກັນເນາະ ຍ່ອງໃຫ້ ແດງ ແດງຢູ່ ນ້ຳວ່າ ແດງກໍບໍ່ແດງຄັກ ບໍ່ນົວຊາດໂຕ. ບໍ່ແຊບຫວາ? ຂະໜາດວ່າເຟວິດການີ້ເຝີ ຄັນລາວວ່າບໍ່ແຊບ ແປວ່າໜັກນະ. ຄັນແມ່ນຢູ່ຮ້ານອາຫານອື່ນນະ ແບບວ່າ small ມັນບໍ່ large ມັນນ້ອຍຫຼາຍ. You should give it a try. I know. ລູກຊີ້ນສອງຕອນ. Large ນີ້ 15.50 extra large 17.50. ບິ່ງຢູ່ໃນກ້ອງຄືວ່າໃຫຍ່ຊື່ ມັນບໍ່ໄດ້ໃຫຍ່ໃນຖ້ວຍຂ້ອຍນະ ຫຼາດຈະນ້ອຍໆໜຶ່ງ. ອັງການີ້ມັນ ຄັນຢູ່ໝ່ອງຮ້ານເຝີອື່ນນີ້ແມ່ນ large ຢູ່ນີ້ແມ່ນ extra large ນ້ອຍໆໜຶ່ງນະ ເນາະ ເນາະ. ໂອ້ ມາເຈີໃຜ ມາເຈີຄຳພັນເນາະ. ຈັ່ງໃດ ຕີກອບກໍເກັ່ງ ເທນນິສກໍເກັ່ງ ແຕ່ລາວຊິເຂົ້າໄປຮ້ານນີ້ ອັນຫຍັງນະ ຫວຽດ ຫວຽດເຄຣບ ໂອ້ ເຂົ້າໄປໝ່ອງຜິດແລ້ວ ຖ້າດົນເລີຍ ແຕ່ວ່າຄົນເຂົາດີ ແຕ່ວ່າຫາກເຊີວິສຫັ້ນຊ້າຫຼາຍ. ໝົດໂຕະທາງຫຼັງຂ້ອຍນະ ຊົ່ວໂມງໜຶ່ງນະຍັງບໍ່ໄດ້ກິນ. Oh my god. ແຕ່ວ່າຫາກເຂົາເຈົ້າຊິເສຍຄັສໂຕເມີເນາະ. ເອີ ບໍ່ ຄົນຄ້ານຖ້າເດ້. ເອີ ຄົນຄ້ານຖ້າເດ້. Enjoy. Alright man. Alright. Nice to see you ຄຳພັນ ບາຍບາຍ. ຂ້ອຍບໍ່ recommend ເດີ. ໂອ້ຍ ອາຫານກໍບໍ່ແຊບ. ຄັນວ່າເຮົາຊິອໍເດີ ເຫັນຂ້ອຍນັ່ງກິນຢູ່ຫັ້ນ ເຫັນອັນນ່າ ເມກາມາອໍເດີ ເອັກໂຣ ເຂົາວ່າບໍ່ມີ. ຂ້ອຍຊິອໍເດີວອນທອນ ເຂົາວ່າບໍ່ມີ. ເອົ້າ ຫາຊິເປີດໄດ້ເດືອນໜຶ່ງ. ແຕ່ວ່າຄົນເຂົາດີ ເພາະມັນຢູ່ main road ນີ້ເດ້ off of Route 44 ອັນນ່າ Smithfield. ຂ້ອຍອໍເດີປາເຕ້ສອງອັນ ໂຕໂຄຄັດອັນນັ້ນ ແລ້ວກໍເຝີ ໂຕໜຶ່ງ large ໂຕໜຶ່ງ extra large 61 ດອນ. ແຕ່ວ່າສູ້ຊິໄດ້ກິນນະ 40 ນາທີ. ຕາຍ ຄົນເຂົາດີ ແຕ່ວ່າເຂົາເຈົ້າຊິເສຍຄັສໂຕເມີເດີ ເພາະວ່າໃຜຊິມານັ່ງຖ້າ ໂຕະທາງຫຼັງຂ້ອຍເກືອບຊົ່ວໂມງແລ້ວຍັງບໍ່ໄດ້ກິນ. ໂອ້ຍ ຕາຍ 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 ບໍ່ໄຫວ. ບາດນີ້ສົມມຸດວ່າອ້ອມແອ້ມນີ້ ບໍລິເວນນີ້ມີ Lunch Talk Lunch Time Company ມາອໍເດີກິນ ເຮີ້ຍ ເຂົາເຈົ້າຊິໄດ້ກິນຊັ້ນນະ. ເຂົາໄດ້ອໍເດີທາງໜ້າໄວ້ບໍ ຈັ່ງໃດ ເຂົາກໍບໍ່ເຂົ້າໃຈເດີ. ໂອ້ ເລື່ອງຄົນນັ້ນເຂົາດີ ເຂົາດີເນາະ ແຕ່ວ່າຫາກເຂົາເຈົ້າກໍຊິມາຊີມເນາະ ເພາະວ່າຫາຊິເປີດໄດ້ເດືອນໜຶ່ງ. ເຂົາເຈົ້າຄັນນັ່ງຖ້າດົນແລ້ວ ເຂົາເຈົ້າກໍບໍ່ມາອີກແລ້ວ. ໂອ້ຍ ບໍ່ໄດ້ເລື່ອງ. ເອົ້າ ຂອບມົກຂອບໃຈທີ່ເບິ່ງເນາະ ພໍ່ແມ່ພີ່ນ້ອງ. ກົດໄລ ກົດແຊ ແລະ subscribe ໃຫ້ແດ່ເດີ. ເຈີກັນຄລິບໜ້າ ບາຍບາຍ.